ປາດໂທ້ ຄັກໆໆໆ ຊິແລ້ວແຫຼະເນາະ. ໂອ້ ເບິ່ງຂ້າງເຂົ້າໄປເດີ ສະບາຍດີ ສະບາຍດີ. ໂອ້ ສະບາຍດີເດີ ສະບາຍດີ. ເອົາ ພີ່ນ້ອງເອີຍ ວ່າໄດ້ເຮັດອັນນ່າ ປະຕູບໍ່? ກໍຖືວ່າເປັນຊິ້ນສຸດທ້າຍແລ້ວນີ້ເນາະ. ເບິ່ງຜົນງານຊິ້ນສຸດທ້າຍຂອງເພິ່ນ ພີ່ນ້ອງເອີຍ ກໍຊິແລ້ວສົມບູນແບບເພິ່ນວ່າ. ມີປະຕູອັດໂຕນີ້ ອັດທາງຂຶ້ນຮຽບຮ້ອຍ. ມື້ວັນ ເສັດສົມບູນເນາະ. ເອີ ເສັດສົມບູນຮຽບຮ້ອຍ. ສຸດຍອດ ຕົບມືໃຫ້ທາງອ້າຍແກ້ວເພິ່ນ ພີ່ນ້ອງເອີຍ. ກະ ເອົ້າ ດຽວຊິມານັ່ງຄຸຍກັນ ອັນຢູ່ຂ້າງລ່າງເນາະ. ຫຼືວ່າຊິນັ່ງຄຸຍກັນໃນນີ້ກໍໄດ້. ຢູ່ລ່າງແຫຼະ. ອ່ະ ພີ່ນ້ອງເອີຍ ກໍມີແຕ່ວ່າຊິໄດ້ລົງໄປຈ່າຍເງິນຈ່າຍຫຍັງໃຫ້ຊ່າງຢູ່ທາງຕາລ່າງເນາະ. ໃນເມື່ອເຮັດຕາມສັນຍາ ຈ່າຍເງິນຄ່າຊ່າງ ພີ່ນ້ອງເອີຍ ເພິ່ນກໍເບີກມາເລື້ອຍໆເນາະ ທີ່ຜ່ານມາກໍເນາະ ເບີກມາຈົນຍັງເຫຼືອເງິນ 3 ລ້ານສຸດທ້າຍເນາະ. ອ້າວ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະຍັງຢູ່ໃນເຮືອນໃນຊານ ທາງອັນອ້າຍແກ້ວເພິ່ນຄືເກົ່າເນາະ. ອ້າຍແກ້ວກໍຢືນເບິ່ງເຮືອນໃກ້ຊິແລ້ວແລ້ວ ໂດຍ ວິນາທີສຸດທ້າຍກໍແລ້ວແຫຼະເນາະນີ້. ໂດຍ. ປໍ ເພິ່ນຊິເຮັດຫຍັງອັນນັ້ນ? ປະຕູ ປະຕູໃຫ້. ໂດຍ. ປໍ ໂທ້ ງາມບໍ່ເຮືອນເຈົ້ານີ້? ງາມ. ພໍໃຈບໍ່ສ່ຳນີ້? ໂດຍ. ພໍໃຈ. ເກີນຮ້ອຍແລ້ວ ເກີນຮ້ອຍແລ້ວ. ໂດຍ. ໃນທີ່ສຸດກະ 100% ເນາະ ເຮືອນເຈົ້າ. ເອົາ ສະບາຍດີ ສະບາຍດີ. ໃສ່ ມາເດ້ ມາ ເຮັດຫຍັງຫັ້ນນະ? ມາ ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂອ້ ຫຼິ້ນລົດຖີບເນາະ ພີ່ນ້ອງເອີຍ. ເອົ້າ ກໍຢູ່ກັນພຸ້ນ ທາງສາວວັນເພິ່ນກໍເຮັດຢູ່ຄົວກິນເນາະ. ຕອນແລງເນາະ ຄ່ອຍຄື ຕອນແລງເຈົ້າກໍເກັບສີທີ່ມັນເຫຼືອຢູ່ເທິງເດີ ໂດຍ ທາເບິດ ແລ້ວກໍທາໂຕນີ້ນຳ. ໂຕນີ້ກໍສີຟ້າອ່ອນຄືກັນ. ໂອ້ ອັນເອົາປູນຖຳ ເອົາແຫຼະ ຖົມຮຽບຮ້ອຍເນາະ. ຖຳ ເພາະວ່າເພິ່ນກໍເອົາປູນຖົມເນາະພີ່ນ້ອງ ຖົມຕີນເສົາຮຽບຮ້ອຍເລີຍເພິ່ນວ່າ. ອັນນີ້ເພິ່ນຊິເຮັດອັນນັ້ນໃຫ້ພີ່ນ້ອງເອີຍ. ເຮັດປະຕູບັນໄດໃຫ້ນຳແດ່ເພິ່ນວ່າ ເຮັດແບບງາມໆເລີຍ. ໂທ້ ໂອ້ ຕອກໂມະໃສ່ວ່າຊ່າງ. ໂທ້ ຄັກໆໆໆ ຊິແລ້ວແຫຼະເນາະ. ໂອ້ ເບິ່ງຂ້າງເຂົ້າໄປເດີ ສະບາຍດີ ສະບາຍດີ. ໂອ້ ສະບາຍດີເດີ ສະບາຍດີ. ເອົ້າ ພີ່ນ້ອງເອີຍ ວ່າໄດ້ເຮັດອັນນ່າ ປະຕູບໍ່? ໂອ້ ດີໆ ປະຕູປິດເປີດຄັກແຫຼະ ເຮັດໃຫ້ເພິ່ນລະລຽດ. ເຮັດແລ້ວກໍເອົາແປ້ນໂຕນີ້ຕອກເອົາກໍໄດ້ ແປ້ນເສດ. ເອີ ເຮັດແຄ່ອັນນັ້ນມັນຊື່ໆ. ໂດຍ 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 ທາງຊ່າງໃຫຍ່ເພິ່ນກໍຊິເຮັດໃຫ້ແລ້ວ ແລ້ວແຫຼະ ຈົ່ງຊ່ອງລົມໄວ້ໜ້ອຍໜຶ່ງ ໂອເຄຢູ່. ພຸ້ນ ຊາວບ້ານເພິ່ນຍັງນະ ຄັກຢູ່ບໍ່? ບໍ່? ຊາວບ້ານເພິ່ນຄັກຫຼາຍ. ໂດຍ ໂດຍ ເນາະ ດີໃຈນຳທາງອ້າຍແກ້ວເພິ່ນຊິໄດ້ຂຶ້ນເຮືອນໃໝ່ແລ້ວພີ່ນ້ອງເອີຍ. ໜ້າຈະເປັນວັນທິດພີ່ນ້ອງນະ ບອກກັນແຫຼະ ມື້ນີ້ເປັນວັນສຸກເນາະ ມື້ອື່ນວັນເສົາ ພຸ້ນສາວວັນເພິ່ນ. ອໍ ຊຸບບໍ່ຫະ? ຊຸບແລ້ວພີ່ນ້ອງເອີຍ ຊຸບໜໍ່ໄມ້. ນີ້ພີ່ນ້ອງ ຂ້າງໃນກະຫຼູຫຼາພີ່ນ້ອງເອີຍ ຂັ້ນຫ້ອງເປັນທີ່ຮຽບຮ້ອຍເນາະ. ເອົາ ເລືອກນອນເລີຍບັດນີ້ ທາງອ້າຍແກ້ວເພິ່ນສະບາຍໃຈເລີຍ. ເອີ ນີ້ພີ່ນ້ອງ ເຂົ້າມາຫ້ອງນີ້ກະ ນີ້ ນີ້ພີ່ນ້ອງເອີຍ ຖືວ່າສົມບູນແບບເລີຍເນາະ ຊ່າງເອີຍ ຄັກຫຼາຍ. ທາງຊ່າງເພິ່ນກໍຊິເຮັດໂຕນີ້ໃຫ້ດີໆເລີຍພີ່ນ້ອງ. ເອົາ ອາດິວ ລົງດີໆເດີ. ກໍຖືວ່າເປັນຊິ້ນສຸດທ້າຍແລ້ວນີ້ເນາະ. ເບິ່ງຜົນງານຊິ້ນສຸດທ້າຍຂອງເພິ່ນພີ່ນ້ອງເອີຍ ກໍຊິແລ້ວສົມບູນແບບເພິ່ນວ່າ. ມີປະຕູອັດໂຕນີ້ ອັດທາງຂຶ້ນຮຽບຮ້ອຍ. ອໍ ໂທ້ ມື້ນີ້ກໍຊິໄດ້ເບິດເລີຍເງິນເນາະ. ໂດຍໆ ປາໂທ້ ສູ້ໆ ດີໃຈນຳ. ເພີ່ມໃຫ້ເດີ ຈັກປະຕູນີ້ ເພີ່ມອີກ. ຜູ້ແລກຂຶ້ນເຮືອນໃໝ່ຜູ້ແລກ. ແມ່ນບໍ່ແຫຼະ? ໂຕນີ້ກໍເຈົ້າກໍຖູອອກໃຫ້ແນ່ນີ້ ມັນຜືດ. ຈັດໄປ. ຂຶ້ນເຮືອນໃໝ່ມີຄຳຕອບເນາະ. ໂດຍ ວັນທິດ ວັນທິດ. ຊິໃຫ້ ອັນ ມື້ນີ້ກະ ມື້ອື່ນກະຊ່າງບໍ່ໄດ້ມາແລ້ວພີ່ນ້ອງເອີຍ. ຕັດແປ້ນຄືຕັດເຈີດແທ້. ເອີຍ ບໍ່ໄດ້ ບໍ່ໄດ້ ຂະໜາດເອີຍ ເຈົ້າຄືບໍ່ວັດດີໆ ເຈົ້າຕັດແປ້ນເຈີດເກີນ. ນັ້ນແຫຼະ. ໂອ້ ຂ້າງໆນີ້ວ່າ ພຸ້ນພີ່ນ້ອງເອີຍ ແຕ່ກໍຊິເອົາດິນມາຖົມຕົວນີ້. ໃສ່ໃຫ້ມັນຮຽບຮ້ອຍເດີ. ເອົານ້ຳມາຫົດໆ ແລ້ວກໍໂບກໃຫ້ມັນເຂົ້າກັນແລ້ວເດີແກ້ວ. ເອົາລົງໄປ ປູນທີ່ເຮົາເຫຼືອຢູ່ນີ້. ນັ້ນແຫຼະ. ໄວ້ຊັ້ນແຫຼະ ງາມແຫຼະ. ແລ້ວທາສີທັບເຂົ້າໄປບາດນີ້. ຕັດພາບມາຢູ່ທາງຊ່າງພີ່ນ້ອງເອີຍ. ເອົາ ແລ້ວກໍເອົາແປ້ນຕົວນີ້ອັດໂມະມັນເລີຍເດີຊ່າງ. ເອົາແປ້ນມາອັດຕົວນີ້ໄປເລີຍກໍໄດ້. ອັດໄປເລີຍ. ຄືມາເຮັດສຽວແທ້ຊະ. ໂອ້ ຂັ້ນຕອນສຸດທ້າຍພີ່ນ້ອງເອີຍ. ໃສ່ຕົວໜຶ່ງສຸດທ້າຍບໍ່? ຢ້ານເລັກນ້ອຍຕົກເນາະ. ອັນໜ້າມັນນີ້ ນີ້ບໍ່? ອັນໜ້າຕົວນັ້ນ ແລ້ວກໍຕົວເທິງນຳແດ່. ຕົວເທິງນຳແຜ່ນໜຶ່ງ. ນີ້ ນັ້ນແຫຼະ ເອົາພາດຈຽນໆອອກກໍໄດ້ ແລ້ວອັດຕົວເທິງນຳ ຕົວນີ້ນຳແດ່. ກໍຖືວ່າຊິໄດ້ເສັດສົມບູນພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ນີ້ອັດຕົວນີ້ ເອົາລົງຄຸງເລີຍລະນີ້ ເອົາລົງມາລຸ່ມເລີຍ. ປັດເອົາໄປໂລດ. ໂອເຄບໍ່? ໂອເຄ. ນີ້ຂ້າງມັນ ມັນສະເໝີກັນນະ. ຫຍັງວະ ມືສຽນ ແລ້ວຕຸທາງນີ້ຂຶ້ນໄປອີກໜ້ອຍໜຶ່ງ ມັນສະເໝີກັນ. ເອົາຂຶ້ນໄປອີກ. ງາມບັດນີ້. ນີ້ແຫຼະ ຊ່ຳນີ້ແຫຼະ ຕຸຂຶ້ນໄປຊ່ຳນັ້ນ ແລ້ວກໍອັດຕົວເທິງເດີ. ໂອ້. ຂຶ້ນໄປອີກໜ້ອຍໜຶ່ງ ສ້າງຂຶ້ນໄປອີກໜ້ອຍໜຶ່ງ. ເອົາຂຶ້ນໄປຈຸຕົວນັ້ນໂລດ ຈຸຕົວເທິງ. ພໍດີງາມບາດນີ້. ດຽວ ພໍດີຊ່ຳນີ້ ພໍດີ. ມັນກໍຊິເຂົ້າມາ. ໂອເຄ ງາມເລີຍພີ່ນ້ອງເອີຍ ບາດນີ້. ແລ້ວມາອັດຕົວນີ້ໄວ້ນີ້. ຄັນແມ່ນວ່າເຈົ້າຕອກຕົວນີ້ມານີ້ ງັດຕົວນີ້ອອກມາ ມັນເທິງຕົວນີ້ ນີ້ ນີ້ເລີຍນີ້. ນີ້ຕັດບໍ່ສະເໝີເນາະ. ນີ້ເຈົ້າຕັດຕົວນີ້ບໍ່ສະເໝີ ຕົວເຮັດໃໝ່ຂ້ອຍວ່ານີ້ ນີ້ເອົາມາ ມັນຈຸກັບຕົວນີ້ເລີຍ. ນີ້ ນີ້ ພໍແລ້ວຕັດ ແຕ່ວ່າມັນຊິໄປອຽງ ມັນຊິ ໂອ້ຍ ເປັນໜ້າບິດດຽວ. ເບິ່ງນ້ຳ ເຈົ້າອັນນັ້ນເລີຍ ເອົານີ້ ເຮັດອອກນີ້ ໃຫ້ມັນງາມໆແດ່ນີ້. ເພາະວ່າມັນຊິແລ້ວແລ້ວ ມີແຕ່ຊຸມເຈົ້າເກັບທ່ອນໄວ້ ແລ້ວເອົາໄວ້ເຮັດຕຽງເດີ ໄມ້ນີ້ເດີ. ພຸ້ນ ເຮັດຕຽງເລີຍ ຕະປອກຕະປູເກັບໄປໝົດ. ທາງສາວວັນເພິ່ນກໍເກັບໄມ້ ເກັບຕອກຕຽມແຫຼະພີ່ນ້ອງເອີຍ ເພາະວ່າເຮືອນມັນກໍຊິແລ້ວແຫຼະພີ່ນ້ອງ ຍັງຂັ້ນຕອນສຸດທ້າຍ. ພີ່ນ້ອງ ໄປແລ້ວນະ ບັກໂລນຕື່ນແລ້ວນະ. ເອົາຂຶ້ນສູງໆ ໃຫ້ມັນຕິດ ເປັນຈັ່ງໃດ? ຂຶ້ນໄປເບິ່ງກ່ອນພີ່ນ້ອງ. ຕອນຢືນໆ ເປັນແປນກໍຢືນໆ ເທົ່າທີ່ເດີ ຕາແບບ ຍໍຂຶ້ນໜ້ອຍໜຶ່ງເດ້ ເອົາອັນນີ້ ນີ້ ເອົານີ້ຄ້ຳໄວ້ ສ້າງ ເອົາໄມ້ມາຮອງໄວ້ພື້ນມັນເດ້. ຕົວນັ້ນກໍໄດ້ເດ້ ຕົວໃຫຍ່ໆ ຮອງໄວ້ ຮອງໄວ້ຈັ່ງຕອກໄດ້. ດຽວຕັ້ງ ໂອ້ ງາມວ່າ ຊ່າງເຮັດສຸດຍອດເນາະ. ຊ່າງວ່ອງໄວ ຫົວໃຈຍັງວ່າງ. ມີແຕ່ຫາຜູ້ສາວຈີບ ໂທຫາຜູ້ສາວຕະຫຼອດ. ຊ່າງກໍໄດ້ ໂອ້ ແຫຼ້ມເລີຍ ບັດທີນີ້ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ມັນເປັນງຶກໆງັກໆ ເຮັດອັນນີ້ກໍໄດ້ ເປັນແນວໃດລະບັດຊ່າງ ຄືວ່າຕອກກໍຄັກໜຶ່ງ. ໄດ້ ເອົາອອກໄປໃໝ່. ຮະ? ເປັນງຶກໆງັກໆ ເປັນຄືໂສ້ບໍ່ເຄັ່ງນີ້ບໍ? ຈັ່ງຊີ້ມັນຕ້ອງຖອນແລ້ວເຮືອນແຫຼະເນາະ. ມັນຕ້ອງຖອນ. ຕ້ອງຖອນ. ເພາະວ່າຈັ່ງຊີ້ມັນຕ້ອງຖອນແຫຼະ ມັນເປັນບິດໆບ້ຽວໆ ວ່າ ຫຼືແນວໃດ? ຮະ? ເຮັດດີໆ ເຮັດດີໆ ເອົາຕັ້ງແຕ່ລຸ່ມກ່ອນຈ້ະ ແລ້ວກໍຕັ້ງແຕ່ລຸ່ມກ່ອນຂຶ້ນມາ ເຮັດດີໆນະ ເຮັດດີໆນະ. ນີ້ຄືຂັ້ນຕອນສຸດທ້າຍເລີຍພີ່ນ້ອງເອີຍ ຄືວ່າຈົບສົມບູນແບບ. ຕອກທີລະອັນກ່ອນ. ໃສ່ໄອ້ແກ້ວເພິ່ນທາສີບາດນີ້ເນາະ. ທາສີເອົາ ທາສີເອົາ. ຄືເວົ້າໄປເມື່ອຕອນເຊົ້າ ຈ້າ ເພາະຕົວນີ້ຄືວ່າເອົາແປ້ນໝົດແມ່ນ ຕົວນີ້ໃຊ້ເຮັດຫຍັງມັນໜາ. ເອົາ ແລ້ວ ແລ້ວ ໂອ້ຍ ສູດໄດ້ວ່າ ດຽວ ຍັງອັນໜຶ່ງ. ອີກໜ້ອຍໜຶ່ງ. ໂອ້ ຍັງອີກໜ້ອຍໜຶ່ງ. ໄມ້ກ້ອນ. ເອົາເດ້ ໄດ້ແລ້ວບາດນີ້. ບໍ່ມີໂຕນັ້ນ ບໍ່ມີໂຕສັ້ນ ມີແຕ່ຕັດເອົາ. ເປັນໃດພີ່ນ້ອງເອີຍ ບາດນີ້ງາມຢູ່ບໍ່ບາດນີ້? ຄັກເລີຍເນາະ ແລ່ມ. ໃສ່ຖີ່ໆກໍໄດ້ ຢ່າໃຫ້ແມວເຂົ້າ. ໃສ່ຖີ່ໄປ ໃສ່ຖີ່ໆ ຢ່າໃຫ້ແມວເຂົ້າ. ຄືເລີຍ. ຄັກບໍ່ໄອ້ແກ້ວ ຄັກບໍ່? ເອົາລູກ. ມາຊົມເບິ່ງ ມາຊົມເບິ່ງ. ເອົາ ພີ່ນ້ອງເອີຍ ທາງຊ່າງມັນກໍຊິຕັດມາແປງຕົວນີ້ ມາໃສ່ຕົວນີ້ພີ່ນ້ອງ. ອີກສອງ ສອງ. ພວກນີ້ກໍເກັບໃສ່ກະສອບແລ້ວເຮັດຟືນນີ້ ກະດຸກກະເດັດນີ້ ເຮັດຟືນໄວ້ໂລດ ຢ່າໄປອັນນັ້ນ. ພວກເສດໆເຫຼືອໆໜ້ອຍໜຶ່ງນະ ປັດກວາດໃຫ້ສະອາດ. ໂອ້ ຄັກວ່າຊັ້ນ ໃຊ້ໄດ້ ໃຊ້ໄດ້. ຈະໄດ້ຂຶ້ນ ສາມຮອບ ຖືໝອນ ຖືຫຍັງຫຼາຍຢ່າງຫຼາຍແນວ ຜູ້ໃດຢາກຊ່ອຍ ຊ່ອຍໄປເລີຍ. ຖືໝອນ ຖື ເຂົາມາຊ່ອຍ ເຂົາມາ ນີ້ແຫຼະ ຄົນທຸກຢ່າງ ອັນນີ້ກໍຊ່ອຍຄືກັນ ທາງບ້ານເຮົາກໍໄດ້. ໄປເລົ່າຄົນຫຼາຍໆເດີ ແຮ່ງຫຼາຍແຮ່ງ ແຮ່ງດີຂຶ້ນເຮືອນ. ບອກໝົດບ້ານກໍໄດ້ນະ ຄ່າງົວຕົວໜຶ່ງ. ເອົາຄ່າລົດງົວຕົວໜຶ່ງນະ. ງົວນອງໜຶ່ງສອງນອງພໍກິນ ລ້ານສອງລ້ານກໍຂາຍໄປອື່ນ. ຊອຍຈຸໆຕອນເຊົ້ານ້ອຍໆໜຶ່ງ ແຊບໆກິນ. ໃຈເຢັນ ແລ້ວລະບັດນີ້ ແລ້ວ ຮະ ແລ້ວ ແລ້ວແຫຼະ ຈົບແລ້ວ ຈົບແລ້ວ ເອີ ແລ້ວໃຫ້ອັດອີກບໍ່? ບໍ່ ມັນຈົບແລ້ວ ມັນກໍຄິດຮອດກັນແລ້ວບັດນີ້ ຊິເຮັດໄດ້ບາດນີ້ ຫຼາຍຫຼັງຢູ່ ຫຼາຍຫຼັງ ຈົບແລ້ວພີ່ນ້ອງເອີຍ ເພິ່ນວ່າ ເພິ່ນວ່າຍັງຄິດຮອດເລີຍ ຮະ ຫຼາຍຫຼັງຢູ່ ເບິ່ງໂລດ ມັນຕິດແຫຼະ ບໍ່ຕິດ ວ່າຈະໃຫ້ເຂົາຍໍຂຶ້ນໄປຊິເລີຍບໍ່ໄດ້ເດ້ ເອົາໄມ້ໄປຮອງໄວ້ ລັດໄວ້ຢູ່ພຸ້ນ ມັນເປັນຈັ່ງໃດ? ແລ້ວກໍມັນມີຕົວລະຫູເລີຍ ມັນບໍ່ຜືດບໍ່? ບໍ່ໄດ້ ຮະ? ໄດ້ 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 ເອົາເນາະ ພີ່ນ້ອງເອີຍ ບາດນີ້ ໃສ່ອີກສອງໜຶ່ງ ອ້າວ ບາດນີ້ ຍັງ ມັນໃໝ່ມັນແຕກ ແຕ້ວ ຊ່າງເພິ່ນ ເອົາ ພີ່ດູທາງນີ້ເດ້ ໄປລຸ່ມ ໄປລຸ່ມ ເອີ ດຶງຂຶ້ນມາ ໃຊ້ໄດ້ເນາະ. ມັນບໍ່ຄືເຮົາອັນໃນບ້ານ ເອີ ນີ້ ນີ້ມັນເປັນອັນຕົວນີ້ຊະ ນັ້ນແຫຼະ ມັນເປັນອັນຕົວນີ້ ເອີ ນີ້ ນີ້ ດີຈັງເນາະ ພີ່ນ້ອງ ເອີ ໄດ້ເລື່ອງໄດ້ບາດນີ້ ໂອເຄເນາະ. ໄດ້ເລື່ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ສຳເລັດ. ນີ້ແຫຼະແກ້ວ ຂ້ອຍວ່າກົບອອກອີກດີກວ່າຊ່າງ ກົບໜ້ອຍໜຶ່ງບໍ່ໄດ້ບໍ່? ໄດ້ຢູ່ ກົບອອກຖາກອີກໜ້ອຍໜຶ່ງໄປ ໜ້ອຍໜຶ່ງ ນີ້ຖາກອອກໜ້ອຍໜຶ່ງ ໄດ້ ເອີ ມັນຈັ່ງສູ້ເຂົ້າໄປສະບາຍ ຖາກແອດອີກບາດໜຶ່ງ. ແລ້ວກໍຊິໄດ້ອັນຈ່າຍເງິນເພິ່ນ ພີ່ນ້ອງເອີຍ ເສັດສົມບູນແບບ. ຫຶ ຢູ່ຂ້າງໃນບໍ່? ເອົາກົບແປ້ງອັນນີ້ແດ່ນີ້ ເດັກນ້ອຍມັນຊິປັກ. ເອີ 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 ໂອເຄເນາະ ພີ່ນ້ອງເອີຍ ເອົາລະ ໃຊ້ໄດ້ ໂອເຄ ງາມກວ່ານີ້ເຂົາຍັງເອົາເນາະ ຊ່າງວ່າ ເປັນຈັ່ງໃດບາດນີ້ ມາລວມຕົວກັນດູທີມງານ ມາເດີ ເອີ ເອີ ດຽວລ້າງມືນະ ເອີ ໄປລ້າງມືລ້າງອັນນັ້ນກ່ອນໄປ ມາລວມຕົວກັນສະຫຼອງ ເຢ້ ພີ່ນ້ອງ ອ້າຍແກ້ວ ອ້າຍແກ້ວ ຂຶ້ນມາສະຫຼອງດູນີ້ ມາເບິ່ງດູນີ້ ງາມຢູ່ບໍ່ນີ້? ນີ້ພີ່ນ້ອງເອີຍ ເສັດສິ້ນການເຮັດເຮືອນອ້າຍແກ້ວ ພີ່ນ້ອງເອີຍ ທາງຊ່າງເພິ່ນສົມບູນແບບ ກໍຊິໃຫ້ເພິ່ນທຳຄວາມສະອາດ ແລ້ວກໍອ້າຍແກ້ວກໍຊິເກັບສີຕົວນີ້ພີ່ນ້ອງ ສີທີ່ເຫຼືອ ແລ້ວກໍເພິ່ນຊິທາຕົວນີ້ນຳແດ່ ວ່າເທີມາເບິ່ງ ມາເບິ່ງ ເປັນໃດ ໄດ້ມັກຢູ່ບໍ່ສ່ຳນີ້? ໂດຍ ພໍດີແລ້ວ ເນາະ ໂດຍ ພໍດີອັນກັນນັ້ນກັນນີ້ຂຶ້ນເຮືອນເນາະ ໂດຍ ເອີ ແມ່ນແລ້ວ ເອີ ນີ້ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ປິດເປີດ ເປັນຈັ່ງໃດບາດນີ້ ອ້າຍແກ້ວ? ໂອເຄ ຄັກບໍ່? ໂດຍ ກັນເດັກນ້ອຍຕົກ ເສັດເນາະ ກັນເດັກນ້ອຍ ເອົາລະ ທີມງານຂຶ້ນແລ້ວນະ ເປັນຈັ່ງໃດ ຄັກບໍ່ບາດນີ້ຫົວໜ້າ? ຜູ້ໃຫຍ່ກໍບໍ່ຢ້ານຕົກແລ້ວ ຮຽບຮ້ອຍແລ້ວບັດນີ້ເນາະ ໂດຍ ເອົາ ສະຫຼອງ ເຢ້ ຮຽບຮ້ອຍ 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 ພີ່ນ້ອງເອີຍ ອໍ ໂທ້ ມອບດັງໃຫຍ່ເລີຍ ເອົາ ມອບ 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 ເກີນຍັງ ຮຽບຮ້ອຍເນາະ ຕົບມື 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 ມີແຕ່ເກັບຂອງເກັບຫຍັງ ແລ້ວກໍຈານໃຫ້ຮຽບຮ້ອຍ ເອົາ ພີ່ນ້ອງເອີຍ ເອົາໃຫ້ລະອຽດເລີຍ ພໍຫົດນ້ຳກໍຫົດໃຫ້ມັນລະອຽດ ກໍຖືວ່າ ມື້ວັນ ເສັດສົມບູນເນາະ ເສັດສົມບູນຮຽບຮ້ອຍ ສຸດຍອດ ຕົບມືໃຫ້ທາງອ້າຍແກ້ວເພິ່ນ ພີ່ນ້ອງເອີຍ ກະ ເອົ້າ ດຽວຊິມານັ່ງຄຸຍກັນ ອັນຢູ່ຂ້າງລ່າງເນາະ ຫຼືວ່າຊິນັ່ງຄຸຍກັນໃນນີ້ກໍໄດ້ ຢູ່ລ່າງແຫຼະ ພີ່ນ້ອງເອີຍ ກໍມີແຕ່ວ່າຊິໄດ້ລົງໄປຈ່າຍເງິນຈ່າຍຫຍັງໃຫ້ຊ່າງຢູ່ທາງຕາລ່າງເນາະ ໃນເມື່ອເສັດສົມບູນແລ້ວເນາະ ພີ່ນ້ອງເອີຍ ອ້າວ ໂອເຄເນາະ ໃນທີ່ສຸດກະວັນທີ່ອ້າຍແກ້ວລໍຄອຍກະມາເຖິງແມ່ນບໍ່? ໂດຍ ກໍຄືວ່າເສັດສົມບູນແບບ ໂດຍ ເນາະ 100 ເປີເຊັນ ທຸກຢ່າງ 100 ເປີເຊັນເລີຍເນາະ ໂດຍ ກໍຊິເປັນໃຜໄປບໍ່ໄດ້ກໍນອກຈາກຊ່າງ ພີ່ນ້ອງເອີຍ ໂດຍ ກໍຖືວ່າມື້ນີ້ກໍຊິໄດ້ຈ່າຍຄ່າງວດຊ່າງວ່າຊັ້ນເນາະ ກໍຖືວ່າຈ່າຍໃຫ້ເບິດເລີຍເນາະ ຫຼັງຈາກ ເອົາເງິນຢູ່ບໍ່ມື້ນີ້ ຫຼືວ່າເວົ້າຫຍອກເພິ່ນ ເຄີຍຫຍອກ ແມ່ນ ພີ່ນ້ອງເອີຍ ຫຼັງຈາກທີ່ວ່າ ກໍບໍ່ໄດ້ຫົວອີກເນາະ ເຮັດເຮືອນ ພີ່ນ້ອງເອີຍ ເສັດສິ້ນເນາະ ຮຽບຮ້ອຍແລ້ວ ເສັດສິ້ນພາລະກິດເນາະ ທາງຊ່າງເພິ່ນກໍຖ້າເອົາເງິນເນາະ ພີ່ນ້ອງເອີຍ ເອົ້າ ໂອເຄເນາະ ຕໍ່ໄປນີ້ກະທາງບ່າວຫຼ້າກະຊິໄດ້ ອັນ ໃຊ້ຈ່າຍຄ່າຊ່າງເພິ່ນ ພີ່ນ້ອງເອີຍເນາະ ກະຖືວ່າຊິໃຫ້ມອບໜ້າທີ່ໃຫ້ທາງອ້າຍແກ້ວເດີ ອ້າຍແກ້ວ ໂດຍ ມາມອບໜ້າທີ່ໃຫ້ ໂດຍ ອັນ ຊ່າງເພິ່ນເນາະ ເອົາ ພີ່ນ້ອງເອີຍ ເຈົ້າເປັນຄົນນັບເງິນເດີ ໃນສ່ວນທີ່ເຫຼືອເດີ. ເອົາ ພີ່ນ້ອງເອີຍ ກໍຊິມອບໃຫ້ໜ້າທີ່ທາງບ່າວແກ້ວ ເສຍໃຈອີກ ຄືວ່າເວົ້າກ່ອນ ນີ້ ກໍໄດ້ ຊິໄດ້ຈ່າຍເງິນກ່ອນ ຈ່າຍຄ່າຊ່າງກ່ອນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ໃຫ້ທາງອ້າຍແກ້ວມອບເງິນໃຫ້ຊ່າງເພິ່ນ ເພື່ອວ່າເປັນການເນາະ ເສັດສິ້ນການເຮັດເຮືອນເນາະ ກໍຖືວ່າເຮັດຕາມສັນຍາ ຈ່າຍເງິນຄ່າຊ່າງ ພີ່ນ້ອງເອີຍ. ເພິ່ນກໍເບີກມາເລື້ອຍໆເນາະ ທີ່ຜ່ານມາກໍເນາະ ເບີກມາຈົນຍັງເຫຼືອເງິນ 3 ລ້ານສຸດທ້າຍເນາະ. ເງິນ 15 ລ້ານ ເງິນ 15 ລ້ານ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານ 1 ລ້ານ. ເອົາ ສະ ເຂົ້າມາອີກ ຊ່າງເຂົ້າມາ ເອົາຄົນລະລ້ານເລີຍ ດຽວນີ້ ຄົນລະຄົນເລີຍເດ້ ພໍດີເລີຍ. ມອບໃຫ້ຄົນລະຄົນເລີຍ. ໜຶ່ງ ສອງ ນີ້ທາງລູກຊ່າງເພິ່ນກໍ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບແລ້ວ ດຽວ ເອົາ 1 ລ້ານ. ເ ຫຼືອຊ່າງໃຫຍ່ບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາລະ ຄື 11 10 ເອົ້າ ອ້າຍແກ້ວ ໂດຍ ກໍມີແຕ່ວ່າຂອບບຸນຂອບຄຸນເພິ່ນ ຂອບໃຈເດີຊ່າງເດີ ທຸກຄົນ ທຸກຄົນທາງນີ້ ເອົ້າ ຂອບໃຈເດີຊ່າງເດີ ຂອບໃຈເດີ ມີໂອກາດໜ້າກໍຊິໄດ້ຮ່ວມງານກັນໃໝ່ເນາະ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ສູ້ໆເດີຊ່າງເດີ ສູ້ໆຕໍ່ໄປ ໃຫ້ຢູ່ດີມີແຮງເດີ ທີ່ເຮັດເຮືອນໃຫ້ຈົນ ໂດຍ ແລ້ວບັດນີ້ ເມື່ອນັ້ນຍັງເຈີກັນໃໝ່ ຂຶ້ນເຮືອນ ຂຶ້ນເຮືອນ ເອົ້າ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍຊິໃຫ້ທາງອັນ ອ້າຍແກ້ວ ແລະກະຄອບຄົວເພິ່ນເນາະ ໂດຍ ທາງເອື້ອຍວັນນຳແດ່ເນາະ ໂດຍ ມາຂອບບຸນຂອບຄຸນທາງອັນຜູ້ໃຫຍ່ເນາະ ໂດຍ ກໍຄືວ່າອັນທາງແມ່ທ່ອນແກ້ວນັ້ນເດີ ໂດຍ ໂດຍ ແລ້ວກໍຂອບບຸນຂອບຄຸນເບິດສູ່ຄູ່ສູ່ຄົນ ໂດຍ ອັນຂອບຄຸນທາງອັນຜູ້ໃຫຍ່ທີ່ຜ່ານມາ ແລ້ວກໍທຸກໆຄົນທີ່ຊ່ອຍເຈົ້າເນາະ ໂດຍ ບໍ່ວ່າຈະເປັນທັງຫຼາຍໆຊ່ອງເນາະ ທັງຊ່ອງອັນບ່າວພອນ ທັງຊ່ອງບ່າວສັນຍາ ທັງຊ່ອງສາວບຸນ ທັງຊ່ອງອີ່ຫຍັງ ບ່າວແສນ ຕ່າງໆນານາ ທີ່ຜ່ານມາເນາະ ຜູ້ໃຫຍ່ທີ່ວ່າເພິ່ນຊ່ອຍຊັບພອດມາ ໂດຍ ເນາະ ແລ້ວກະເນັ້ນໜັກກະຄື ກິນເຂົ້າກ່ອນບໍ່ຊ່າງ ຈັ່ງເມືອ ກິນເຂົ້າກ່ອນ ແມ່ນບໍ່ ອ້າຍແກ້ວ ໂດຍ ເນັ້ນໜັກກະຄືຜູ້ທີ່ຊ່ອຍເຈົ້າແຕ່ຕົ້ນຈົນປາຍ ໂດຍ ຈົນສຸດປາຍເລີຍ ກະຄື ໂດຍ ແມ່ທ່ອນແກ້ວ ແມ່ແກ້ວ ແມ່ຕູ້ USA ເນາະ ທີ່ຢູ່ຄຽງຂ້າງ ໂດຍ ເຈົ້າມາຕະຫຼອດ ແລ້ວກະບ່າວຫຼ້າມາຕະຫຼອດເນາະ ໂດຍ ຂາດບໍ່ໄດ້ຄືແມ່ທ່ອນແກ້ວ ໂດຍ ຄືເງິນເພິ່ນມື້ນີ້ ໂດຍ ທີ່ໃຊ້ອັນຈ່າຍເດີ ໂດຍ ເອົາ ທຸກໆສິ່ງທຸກຢ່າງ ທັງສີ ທັງນັ້ນ ຕະປອກຕະປູເນາະ ຫຼັງຄົງຫຼັງຄາທີ່ຜ່ານມາເນາະ ໂດຍ ແລ້ວກະນີ້ແຫຼະ ໂດຍ ເອົາ ໂອເຄ ອັນຊິໃຫ້ທາງອັນສາວວັນມາຂອບຄຸນນຳເດີ ໂອເຄ ໃຫ້ເພິ່ນແລ້ວວຽກກ່ອນ ເກັບເຂົ້າເກັບຂອງກັບບ້ານແລ້ວບາດນີ້ເນາະ ຫຼັງຈາກທີ່ມອບເງິນເສັດພີ່ນ້ອງເອີຍ ທາງຊ່າງເພິ່ນກໍຂົນເຄື່ອງຂົນຂອງກັບແລ້ວບາດນີ້ເນາະ ເອົ້າ ໂຊກດີເດີຊ່າງເດີ ເອົ້າ ໂຊກດີ ໂຊກດີ ເຮົາຊິໄດ້ຈາກກັນແລ້ວບາດນີ້ເນາະ ພີ່ນ້ອງເອີຍ ພຸ້ນ ອ້າຍແກ້ວເພິ່ນກະ ໂອເຄ ພີ່ນ້ອງເອີຍ ກະຊິຕັດພາບໄປທາງອ້າຍແກ້ວ ເອື້ອຍວັນ ໃຫ້ເພິ່ນຂອບຄຸນທາງອັນແມ່ທ່ອນແກ້ວເພິ່ນ ພີ່ນ້ອງເອີຍ ແລະຜູ້ໃຫຍ່ໃຈດີທຸກໆຄົນທີ່ຊ່ອຍມາໃນເຂດນີ້ ພີ່ນ້ອງເອີຍ ໂດຍ ອ້າວ ໂອເຄ ອ້າວ ໂອເຄເນາະ ກະຂໍສະແດງຄວາມດີໃຈທາງຄອບຄົວເຈົ້າເດີ ໂດຍ ເນາະ ຫຼັງຈາກທີ່ວ່າເຮົາໄດ້ຈ່າຍຄ່າຊ່າງເປັນທີ່ຮຽບຮ້ອຍເນາະ ໂດຍ ທາງຊ່າງເພິ່ນກໍເມືອແລ້ວລະພີ່ນ້ອງ ໂດຍ ແລ້ວກະຈ່າຍເສັດ ກະຊິໃຫ້ທາງອັນອ້າຍແກ້ວ ເອື້ອຍວັນເນາະ ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ ໂດຍ ຜູ້ທີ່ຊ່ວຍເຫຼືອກໍຄືແມ່ທ່ອນແກ້ວເນາະ ໂດຍ ແຕ່ຕົ້ນຈົນສຸດປາຍເນາະ ໂດຍ ເນາະ ສຳລັບທຸກໆສິ່ງທຸກໆຢ່າງເນາະ ທີ່ເພິ່ນໃຫ້ມາ ກໍຫຼາຍສິ່ງຫຼາຍຢ່າງເນາະ ໂດຍ ໃນນີ້ເນາະ ແຕ່ກໍຫຼາຍທ່ານ ໂດຍ ເນາະ ທີ່ວ່າຊ່ວຍເຫຼືອມານຳແດ່ເນາະ ໂດຍ ວ່າຈະເປັນອັນທາງອັນທີ່ວ່າເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ເນາະ ໂດຍ ທີ່ວ່າຊ່ອຍຫຼັກໆກໍຄືແມ່ທ່ອນແກ້ວ ໂດຍ ແລ້ວກໍແມ່ຕູ້ USA ໂດຍ ທີ່ຊ່ອຍມາຕະຫຼອດເລີຍເນາະ ໂດຍ ທຸກຄົນເພິ່ນ ບາງຄົນເພິ່ນກໍຊ່ອຍອັນໃນຊ່ອງອື່ນ ກໍເຮົາກໍບໍ່ຮູ້ຊື່ຮູ້ສຽງເພິ່ນເນາະ ໂດຍ ເນາະ ກໍເລີຍວ່າຊ່ອຍໄປອັນດ້ານອື່ນເນາະ ແຕ່ວ່າທາງດ້ານແມ່ທ່ອນແກ້ວນີ້ເພິ່ນກະຮັບເໝົາຄົນດຽວເລີຍເປັນເຮືອນ ໂດຍ ເນາະ ເອົ້າ ກໍຢາກໃຫ້ທາງອັນອ້າຍແກ້ວ ແລ້ວກໍເອື້ອຍວັນຂອບບຸນຂອບຄຸນເພິ່ນເດີ ໂດຍ ກໍຄືແມ່ທ່ອນແກ້ວ ໂດຍ ເອົ້າ ໂອເຄ ເອົາ ຂອບມົກຂອບໃຈເດີແມ່ທ່ອນແກ້ວ ທີ່ຊ່ວຍສະໜັບສະໜູນທາງຄອບຄົວອ້າຍແກ້ວ ແກ້ວ ເອົາໃໝ່ ໂອເຄເນາະ ໂດຍ ອ້າວ ແມ່ທີ່ຊ່ວຍເຫຼືອທາງຄອບຄົວອ້າຍແກ້ວເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ໃຫ້ສຸຂະພາບແຂງແຮງເດີ ສາທຸ. ຂອບບຸນຂອບຄຸນທາງແມ່ທ່ອນແກ້ວເດີ ທີ່ຊ່ວຍເຫຼືອຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງ ໂດຍ ສຸຂະພາບແຂງແຮງ ເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ໂດຍ ສາທຸເນາະ ກໍຖືວ່າເພິ່ນຊ່ວຍເຫຼືອແຕ່ຕົ້ນເນາະ ໂດຍ ຈົນສຸດເນາະ ໂດຍ ຖືວ່າໃນອັນນີ້ເພິ່ນກະຊື້ຫຼາຍໆສິ່ງຫຼາຍໆຢ່າງໃນເຮືອນ ໂດຍ ຫຼັງຄາ ໄມ້ເສັ້ນເນາະ ໂດຍ ແລ້ວກະແປ້ນແອ້ມ ແປ້ນປູ ໂດຍ ແລ້ວກະເສົາເນາະ ໂດຍ ກະມີອັນ ຈາກອັນ ໄອ້ຜູ້ໃຫຍ່ທ່ານອື່ນເນາະ ໂດຍ ຊື້ຂອງເປັນໄມ້ເສັ້ນ ເພິ່ນກະຊື້ອັນມາປະມານໄມ້ 48 ເນາະ ໂດຍ ປະມານເທົ່າໃດວະ ປະມານ 20 ປາຍເສັ້ນເນາະ ໂດຍ ທາງຊ່ອງຈາກ ຜ່ານທາງຊ່ອງສາວບຸນເນາະ ໂດຍ ທີ່ເຫຼືອເພິ່ນກະເຮັດເບິດຜູ້ດຽວເລີຍ ໂດຍ ຄືແມ່ທ່ອນແກ້ວເດີ ໂດຍ ເອົ້າ ພີ່ນ້ອງເອີຍເນາະ ກະ ພໍ່ຫຼ້າກະບໍ່ມີຫຍັງເນາະ ຊິຕອບບຸນແທນຄຸນເນາະ ໂດຍ ທາງແມ່ທ່ອນແກ້ວ ກະຄືອ້າຍແກ້ວກະບໍ່ມີຫຍັງທີ່ຕອບບຸນແທນຄຸນເນາະ ກະມີແຕ່ຄຳອວຍໄຊໃຫ້ພອນເນາະ ໂດຍ ໂອເຄເນາະ ພີ່ນ້ອງເອີຍ ຫຼັງຈາກນີ້ກະ ພໍ່ຫຼ້າກະຊິອັນຂອບບຸນຂອບຄຸນຄືກັນເນາະ ຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ແລະທຸກໆຄົນທີ່ວ່າມາຊ່ວຍເຫຼືອອ້າຍແກ້ວໃນຄັ້ງນີ້ເນາະ ກະຖືວ່າຂໍໃຫ້ທຸກຄົນທີ່ຊ່ວຍເຫຼືອ ຈົ່ງມີແຕ່ຄວາມສຸກ ຄວາມຈະເລີນເນາະ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸເນາະ ອາຍຸໝັ້ນຂວັນຍືນທຸກໆທ່ານເນາະ. ທີ່ຂາດບໍ່ໄດ້ກໍຄືແມ່ທ່ອນແກ້ວເນາະ ທີ່ວ່າອຸປະຖຳຄ້ຳຊູຊ່ວຍເຫຼືອ ຈົນເຖິງຝັ່ງເຖິງພາຍເນາະ. ໂອ້ ມາລາກໍຊາບຊຶ້ງໃຈເດີ ດີມົກດີໃຈນຳເນາະ ກໍຈົນໄດ້ຊ່ວຍເຫຼືອ. ເອົ້າ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍ ກໍຄືວ່າຈ່າຍເງິນເນາະ ຈ່າຍເງິນຄ່າສ້າງເປັນ ກໍພໍດີແລ້ວເສັດເນາະ. ຈ່າຍຄ່າສ້າງເສັດລຽບຮ້ອຍແລ້ວພີ່ນ້ອງເອີຍ ທັງອ້າຍແກ້ວ ອ້າຍວັນກະດີໃຈຢູ່ບໍ່? ດີໃຈ ດີໃຈຫຼາຍ. ໂດຍ ເຮືອນແລ້ວແລ້ວໄດ໋ນີ້. ໂດຍ ເຮືອນນີ້ຄົບ 100% ແລ້ວໄດ໋ນີ້. ໂດຍ ເນາະ. ໂດຍ ດີອົກດີໃຈ ມື້ອື່ນ ໂດຍ ກະກະກຽມເນາະ. ໂດຍ ກະກຽມເຂົ້າຂອງ. ໂດຍ ມື້ຮື ໂດຍ ກະຂຶ້ນເຮືອນໄດ້ເລີຍເນາະ. ໂດຍ ເປັນເລີກງາມຍາມດີເນາະ. ໂດຍ ຖືວ່າສຳເລັດເນາະ. ໂດຍ ໄປດ້ວຍດີ. ໂດຍ ກໍຄືແມ່ທ່ອນແກ້ວ. ໂດຍ ຊຸກຍູ້ມາຕະຫຼອດເລີຍ. ໂດຍ ບໍ່ວ່າຈະເປັນຄ່າສ້າງ. ໂດຍ ຄ່ານູ້ນຄ່ານີ້ ໂດຍ ກະປອກຕະປູ ອີ່ຫຍັງຫຼາຍຢ່າງ ໂດຍ ຫຼາຍຢ່າງເນາະ. ໂດຍ ຄ່າຢູ່ຄ່າກິນສ້າງ. ໂດຍ ເນາະ ເປັນເງິນເພິ່ນເບິດເລີຍເດີ. ໂດຍ ເນາະ. ໂດຍ ຊາບຊຶ້ງຢູ່ບໍ່ນີ້? ໂດຍ ຊາບຊຶ້ງຢູ່ບໍ່? ໂດຍ ດີໃຈເນາະ. ໂດຍ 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 ເນາະ ພີ່ນ້ອງເອີຍ ກະໂອເຄ ພີ່ນ້ອງ ທາງວາລາກະບໍ່ມີຫຍັງຫຼາຍ ກະຈະໄດ້ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ. ໂດຍ ກໍຖືວ່າເຮືອນນີ້ສຳເລັດໄປດ້ວຍດີ. ໂດຍ ເນາະ ຄົບ 100% ເລີຍ. ໂດຍ ໂອເຄ ກ່ອນອື່ນເບິດກໍບໍ່ມີຫຍັງຫຼາຍເນາະ ກໍຊິໄດ້ຈົບຄລິບແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ອີກຄລິບໜ້າເນາະ. ໂດຍ ມື້ອື່ນນີ້ກໍຄືເຮົາເວົ້າກັນວ່າ ໂດຍ ຊິດຸດດິນມື້ນີ້ ແຕ່ເພິ່ນບໍ່ມາ ເພິ່ນບໍ່ໄດ້ມາຊ້ຳ. ໂດຍ ເນາະ ເພິ່ນຄາວຽກ. ໂດຍ ສ້ອມລົດແມ່ນບໍ່? ໂດຍ ອໍ ລົດເພ ຈອດລົດໄວ້ດົນເຕີບເພິ່ນວ່າ. ໂດຍ ເນາະ ກໍໜ້າຈະເປັນມື້ອື່ນເນາະ. ໂດຍ ໂອເຄ ພີ່ນ້ອງເອີຍ ໄປຕິດຕາມ ແລະ ຮັບຊົມກັນໃໝ່ເນາະ ມື້ອື່ນ. ໂດຍ ພໍ້ກັນໃໝ່ເນາະ. ໂດຍ ໂອເຄ ຂໍກ່າວຄຳວ່າ ສະບາຍດີເດີ ສະບາຍດີ ແລະ ສະຫວັດດີ ບາຍບາຍ.